ສະມາຊິກພັກ, ພະນັກງານອ້ອມຂ້າງກະຊວງໂຍທາທິການ ແລະ ຂົນສົ່ງ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມ ແລະ ຜັນຂະຫຍາຍເອກະສານສຳຄັນຂອງພັກ, ເຊິ່ງໄດ້ຈັດຂຶ້ນໃນວັນທີ 3 ຕຸລາ 2025 ນີ້. ໃຫ້ກຽດເຜີຍແຜ່ໂດຍທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. ເອກະສານທີ່ນຳມາເຜີຍແຜ່ເຊື່ອມຊຶມໃນຄັ້ງນີ້ມີ ເອກະສານມະຕິກອງປະຊຸມຄົບຄະນະຄັ້ງທີ 10 ຂອງຄະນະບໍລິຫານງານສູນກາງພັກສະໄໝທີ 11 ໃນການຕີລາຄາກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳ 6 ເດືອນຕົ້ນປີ 2025 ແລະ ທິດທາງແຜນການ 6 ເດືອນທ້າຍປີ ຕິດພັນກັບສອງວາລະແຫ່ງຊາດ, ໂດຍຊີ້ໃຫ້ເຫັນຜົນຂອງກອງປະຊຸມທີ່ໄດ້ຕີລາຄາຢ່າງພາວະວິໄສຕໍ່ກັບບັນດາຜົນສຳເລັດພື້ນຖານໃນການຈັດຕັ້ງປະຕິບັດ, ພ້ອມທັງສະແດງໃຫ້ເຫັນເຖິງຄວາມພະຍາຍາມສູງໃນການແກ້ໄຂບັນຫາເຄັ່ງຮ້ອນໃຫ້ຜ່ອນຄາຍລົງ, ເຮັດໃຫ້ປະເທດສາມາດຜ່ານຜ່າ ແລະ ແກ້ໄຂບັນຫາໂດຍພື້ນຖານ ແລະ ອື່ນໆ ທີ່ສຳຄັນຂອງກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 10 ສະໄໝທີ 11. ພ້ອມນັ້ນ, ທ່ານລັດຖະມົນຕີຍັງໄດ້ປາຖະກະຖາວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ ກໍຄືວັນທີ 13 ສິງຫາ ປີ 1950 ຫາ 13 ສິງຫາ 2025 ໂດຍທ່ານໄດ້ຍົກໃຫ້ເຫັນມູນເຊື້ອອັນສະຫງ່າງາມ ແລະ ຜົນງານອັນໃຫຍ່ຫຼວງໃນພາລະກິດຕໍ່ສູ້ປົດປ່ອຍຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ທີ່ພັກ ແລະ ລັດ ແນວລາວສ້າງຊາດ ແລະ ປະຊາຊົນລາວບັນດາເຜົ່າຍາດມາໄດ້ຕະຫຼອດໄລຍະ 75 ປີຜ່ານມາ.